ສະບາຍດີທ່ານຜູ້ຊົມທີ່ໜ້າຮັກທຸກໆທ່ານ, ຕອນນີ້ຢູ່ໃນລາຍການເລື່ອງເລົ່າປ້ານ້ຳສະຕູດິໂອ. ເລື່ອງທີ່ຈະນຳສະເໜີໃນວັນນີ້ກໍເປັນເລື່ອງເລົ່າຈາກທົ່ງນາສູ່ວຽງຈັນ. ຈະເປັນແນວໃດນັ້ນ ຝາກຕິດຕາມ ແລະ ຮັບຊົມ ແລະ ຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ກັບທີມງານປ້ານ້ຳສະຕູດິໂອ. ບ້ານຂອງຂ້ອຍຢູ່ທົ່ງນາ ຫ່າງຈາກຕະຫຼາດຫຼາຍກິໂລ, ຢູ່ໃນເມືອງບໍ່ຮູ້ຈັກດອກ, ມີແຕ່ຢູ່ທົ່ງໄຮ່ທົ່ງນາ, ມີແຕ່ສຽງງົວສຽງຄວາຍທຸກເຊົ້າທຸກເຢັນ. ແມ່ຂອງຂ້ອຍເປັນຄົນຂະຫຍັນ, ມືຂອງລາວດ້ານໝົດແລ້ວ, ແຕ່ເພິ່ນກໍຍັງຍິ້ມໄດ້ທຸກວັນ. ວັນນັ້ນສຽງແມ່ຮ້ອງເບົາໆວ່າ ລູກມາກິນເຂົ້າກ່ອນ ແລ້ວຈຶ່ງໄປຊ່ວຍພໍ່ຕັກນ້ຳ. ຕອນນັ້ນຂ້ອຍຍັງນ້ອຍ, ຂ້ອຍບໍ່ຮູ້ຈັກອີ່ຫຍັງດອກ. ຢ່າງດຽວທີ່ຂ້ອຍຮູ້ກໍຄື ແມ່ຂ້ອຍເມື່ອຍຫຼາຍ ແລະ ເຮືອນເຮົາບໍ່ມີເງິນໃຊ້ເລີຍ. ພໍ່ຂ້ອຍກໍບໍ່ສຳບາຍ, ຕ້ອງໃຫ້ແມ່ເຮັດວຽກຄົນດຽວຢູ່ນາ, ຈົນຮອດມື້ໜຶ່ງ ແມ່ຫັນໜ້າມາເບິ່ງຂ້ອຍ ແລ້ວພູດເບົາໆວ່າ ລູກເອີຍ, ໂຕຊິໄປເຮັດວຽກຢູ່ວຽງຈັນບໍ ກັບນ້າບ່າວຄົນຂ້າງບ້ານເຮົາ? ໄປຫາເງິນນຳເຂົາ, ດຽວແມ່ຊິຢູ່ເຮືອນເອງ. ຂ້ອຍອຶ້ງໄປໄດ້ສັກພັກໜຶ່ງ, ນ້ຳຕາກໍຄ່ອຍໄຫຼ. ຕອນນັ້ນບໍ່ຮູ້ຈັກວ່າຄວາມຢ້ານ ຄວາມກົວຫຍັງດອກ, ຮູ້ແຕ່ວ່າຖ້າຢູ່ຕໍ່ໄປ ແມ່ຕ້ອງເມື່ອຍໄປອີກຫຼາຍປີ. ເຊົ້າວັນນັ້ນ ຂ້ອຍໃສ່ເສື້ອຕົວເກົ່າຕົວດຽວ, ສະພາຍຖົງຫຼາຍໃສ່ເສື້ອຜ້າ. ແມ່ຍື່ນເຂົ້າຫໍ່ໃສ່ໃບຕອງໃຫ້ ແລ້ວພ້ອມເວົ້າວ່າ ໄປດີເດີລູກເດີ, ລູກຢ່າລືມກິນເຂົ້າ, ຢ່າລືມຄິດຮອດບ້ານເຮົາ. ຂ້ອຍຢາກຮ້ອງໄຫ້ ແຕ່ຝືນຍິ້ມໄປ ແລ້ວຕອບເບົາໆວ່າ ແມ່ ດຽວຂ້ອຍຊິສົ່ງເງິນມາໃຫ້ເດີ. ຢືນຄຸຍກັບແມ່ບໍ່ດົນ ກະສຽງລົດສອງແຖວກຳລັງເຂົ້າມາ, ສຽງຊາວບ້ານໂບກມືລາ. ຕອນນັ້ນລົດສອງແຖວຄ່ອຍໆເລີນອອກຈາກໝູ່ບ້ານ. ຂ້ອຍຫັນໄປເຫັນແມ່ຍິ້ມແລ້ວໂບກມືຢູ່ຕັ້ງໄກໆ. ມືແມ່ເລັກລົງເລື້ອຍໆ ຈົມຫາຍໄປກັບຂີ້ຝຸ່ນທາງລູກລັງ. ມື້ນັ້ນເປັນມື້ແລກທີ່ຂ້ອຍຮູ້ຈັກວ່າ ຄຳວ່າຄິດຮອດ ແລະ ເຕີບໃຫຍ່ໃນເວລາດຽວກັນ. ພໍມາເຖິງວຽງຈັນ, ເມືອງໃຫຍ່ທີ່ຂ້ອຍເຄີຍໄດ້ຍິນແຕ່ຊື່, ທຸກຢ່າງມັນແປກຕາ, ລົດຫຼາຍ, ຄົນຫຼາຍ, ກິ່ນຂີ້ຝຸ່ນ ແລະ ສຽງແກເຕັມໄປໝົດ. ຂ້ອຍໄດ້ຢູ່ຫ້ອງເຊົ່າຫຼັງເລັກໆ ກັບນ້າບ່າວທີ່ພາມາເຮັດງານລ້າງຈານ. ຕອນແລກຂ້ອຍກໍຍັງລ້າງຈານບໍ່ເປັນ, ເນື່ອງຈາກວ່າຍັງບໍ່ເຄີຍຊິນ, ນ້ຳກັດມືຂ້ອຍນີ້ຈົນເປື່ອຍເບິດ. ແຕ່ພໍໄດ້ເງິນເດືອນເດືອນແລກ, ຂ້ອຍກໍຍິ້ມອອກມາ. ເຖິງແມ່ນວ່າມັນບໍ່ຫຼາຍປານໃດດອກ, ແຕ່ຂ້ອຍກໍພູມໃຈ. ຄືນນັ້ນ ຂ້ອຍໄດ້ນັ່ງເບິ່ງຫໍ່ເຂົ້າໃບຕອງ ຕອນທີ່ແມ່ຕຽມມາໃຫ້, ຍັງເຫຼືອຢູ່ເຄິ່ງໜຶ່ງ, ແຕ່ວ່າລົດຊາດຂອງເຂົ້າມັນເຄັມ ເພາະວ່ານ້ຳຕາຂ້ອຍມັນຢົດລົງໄປໃສ່. ຕອນນັ້ນຂ້ອຍເຂົ້າໃຈເລີຍວ່າ ການຈາກບ້ານມັນບໍ່ແມ່ນຄຳວ່າເລື່ອງງ່າຍ, ແຕ່ບາງເທື່ອຄົນເຮົາກໍຕ້ອງສູ້ຕໍ່ໄປ ເພື່ອຄວາມຮູ້, ຄວາມລຳບາກຄືຄູໃຫຍ່ຂອງຊີວິດ. ຕອນນັ້ນຂ້ອຍບໍ່ມີຫຍັງເລີຍ, ມີແຕ່ໝາກຫົວໃຈທີ່ຢາກຊ່ວຍຄອບຄົວໃຫ້ພົ້ນຄວາມທຸກຍາກ. 13 ປີທີ່ບ້ານນາ ມັນຄືການມີຄວາມສຸກລຽບງ່າຍ, ຕັ້ງແຕ່ຂ້ອຍນີ້ກ້າວຂາຂຶ້ນລົດໄປວຽງ. ມັນຄືວັນທີ່ຂ້ອຍຂຽນເລື່ອງເລົ່າຂອງຊີວິດຂ້ອຍເອງ. ປັດຈຸບັນນີ້ທຸກຄັ້ງທີ່ຂ້ອຍໄດ້ຍິນສຽງນົກຢູ່ໃນກົງ, ຂ້ອຍກໍຍັງຄິດຮອດວັນນັ້ນຢູ່ສະເໝີ. ວັນທີ່ລາພໍ່ແມ່ຕອນອາຍຸ 13 ເຂົ້າສູ່ນະຄອນຫຼວງວຽງຈັນ. ເລື່ອງເລົ່າທຸ່ງນາເຂົ້າສູ່ວຽງຈັນ ເປັນແຄ່ພຽງຈຸດເລີ່ມຕົ້ນ. ຝາກທຸກຄົນຕິດຕາມ, ກົດກະລິ່ງໄວ້ ເພື່ອການແຈ້ງເຕືອນຄລິບຕໍ່ໄປ.